ເລີ ຄືວ່າຕຳຫຼວດຊິມາຈັບແລ້ວນີ້. ຈັ່ງວ່າແຫຼະ ເພິ່ນວ່າເຮົາຫຼອກລວງ ຫຼອກລວງໃຫ້ຄົນ ຫຼອກລວງແບບໃດ? ຈັ່ງເພິ່ນວ່າ ຕົວະໃຫ້ຄົນເຮັດບຸນເຮັດທານ ໂອ້ ນຳນ້ອງລອຍ. ແຕ່ວ່າຜູ້ໃຫ້ນີ້ເພິ່ນບໍ່ໄດ້ວ່າຫຍັງ ແຕ່ຄົນບໍ່ໃຫ້ ແປວ່າອັນຜູ້ເພິ່ນຄອມເມັນບໍ່ນີ້ຫັ້ນ? ແຕ່ຜູ້ເພິ່ນຄອມເມັນ. ໂອ້ ຄິດວ່າເຂົາຊິມາຈັບມາກຸມເອົາອີ່ຫຼີຊະດອກ. ໂອ້ ເພິ່ນຄອມເມັນເນາະ ເພິ່ນຄອມເມັນວ່າ ຖ້າບ່າວນົງຍັງທຸຣັງ ທຸຣັງ ທຸຣັງ ແປວ່າ ທຸຣັງ ອໍ ຍັງທະເຍີທະຍານຫັ້ນນະ. ອໍ ແປວ່າຍັງໄປມາເຮັດແບບນີ້ຢູ່. ຍັງເຮັດແບບນີ້ຢູ່ ຊິແຈ້ງຕຳຫຼວດລາວ. ໂອ້ ແຈ້ງຕຳຫຼວດລາວເລີຍ. ຊິໄປແຈ້ງສະຖານທູດລາວພ້ອມ. ໂອ້ໂຫ ໂອ້ ຄືວ່າຊິເກັ່ງແທ້ ຄືຊິເປັນຕາຢ້ານ. ເອີ ອັນນີ້ຄືພໍ່ຜູ້ຊື້ໃຫ້ ເພິ່ນບໍ່ໄດ້ວ່າຫຍັງ. ໂອ້ ເພິ່ນກໍບອກບ່າວນົງຕະຫຼອດວ່າ ຈົ່ງຄົບແຕ່ຄົນດີ. ຈົ່ງຄົບກັບຄົນດີ. ສະຫຼຸບກໍຄື ຄົນດີກໍຄືດີໝົດນັ້ນແຫຼະເນາະ. ເອີ ກັບເພິ່ນອາດຈະເຕືອນເຮົາ ແຕ່ເຮົາບໍ່ໄດ້ ເຮົາ ບ່າວນົງຫັ້ນບໍ່ໄດ້ຂໍ. ຄືມາຖ່າຍມື້ວານນີ້ນະ ບ່າວນົງ ພໍ່ເພິ່ນຕິດຕໍ່ມາແລ້ວ. ໂອ້ ຕອນບ່າວບາງມາຖ່າຍຕອນແລງ ຕອນເຢັນ ຕອນ ຕັ້ງແຕ່ກ່ອນມື້ນັ້ນພຸ້ນເນາະ. ແມ່ນ ເພິ່ນຕິດຕໍ່ມາແລ້ວ ເພາະວ່າເພິ່ນມາເຫັນຄລິບບ່າວບາງ. ບ່າວນົງຊີ້ແຈງແລ້ວຄລິບໜຶ່ງ ຖ້າຍັງບໍ່ຊັດເຈນກໍໄປຟັງອີກຄລິບໜຶ່ງ ຕົວມອບໂທລະສັບໃຫ້ ຖ້າບໍ່ຟັງອີກ ມາຟັງຄລິບນີ້ ເປັນຄລິບທີສາມ ເປັນຄລິບທີສາມ. ເອີ ນະ ເອີ ນີ້ແຫຼະທຸກຄົນ ມີເຈດຈຳນົງ ມີຈິດມີໃຈຢາກໃຫ້ ເພາະວ່າບາງຄົນເຂົາຄິດວ່າບ່າວນົງຍົວະໃຫ້ພໍ່ເພິ່ນຊື້ໃຫ້ ຫຼໍ່ໃຫ້ພໍ່ເພິ່ນຊື້ໃຫ້. ເອີ ເຂົາຄິດຈັ່ງຊີ້ ຄົນທີ່ບໍ່ເຫັນ ຄົນທີ່ບໍ່ໃຫ້ ເຂົາຊິຄິດຈັ່ງຊີ້. ທຸກຄົນກະເຫັນບ່າວນົງນັ່ງເຊົາໆຢູ່ເນາະ ໄດ້ຍິນຂ່າວວ່າ ຫ້ວຍ ຊິມີຜູ້ໄປແຈ້ງຕຳຫຼວດມາຈັບລາວວ່າຊັ້ນ. ຫຼາຍເລື່ອງຢູ່ເນາະ ກະແບບວ່າເລື່ອງອັນຕຳຫຼວດເພິ່ນນີ້ແຫຼະເນາະ ເລື່ອງຈັບກຸມອີ່ຫຍັງນີ້ແຫຼະເນາະ ຄືວ່າຈັ່ງຊັ້ນເນາະ ບາດນີ້ເນາະ ກະຄືວ່າເຮັດຄວາມດີ ຊ່ວຍເຫຼືອສັງຄົມ ເປັນສະພານບຸນໃຫ້ພີ່ໆນ້ອງໆ ພໍ່ແມ່ທາງປະເທດໄທ ແລ້ວກະຢູ່ທາງຕ່າງແດນແດ່ເນາະ. ໄດ້ຍິນເພິ່ນວ່າຈັ່ງຊັ້ນ ກະບໍ່ມ່ວນໃນໃຈຄືກັນ ອັນນີ້ກໍໄດ້ເນາະ ກໍເລີຍມາຫາບ່າວນົງນຳກັນ ພໍ່ແມ່ພີ່ນ້ອງ. ປາດໂທ້ ຄືວ່າຈັ່ງຊັ້ນເນາະ ບ່າວນົງເນາະ. ສະບາຍດີ ພໍ່ແມ່ປ້າລຸງ. ເອົ້າ ໄມ່ໄດ້ເວົ້າຍາວເດ້ບ່າວນົງເອີຍ ຊິຖາມກັນເລີຍເດ້ນີ້. ຊິຖາມເລີຍບໍ່? ໂອ້ຍ ເປັນແນວໃດ ຄືວ່າຕຳຫຼວດຊິມາຈັບແລ້ວນີ້? ຈັ່ງວ່າແຫຼະ ເພິ່ນວ່າເຮົາຫຼອກລວງ ອ້າວ ຫຼອກລວງໃຫ້ຄົນ ຫຼອກລວງແບບໃດ? ຈັ່ງເພິ່ນວ່າ ຕົວະໃຫ້ຄົນເຮັດບຸນເຮັດທານ ໂອ້ ນຳນ້ອງລອຍ. ເອີ ແຕ່ວ່າຜູ້ໃຫ້ນີ້ເພິ່ນບໍ່ໄດ້ວ່າຫຍັງ ແຕ່ຄົນບໍ່ໃຫ້. ແປວ່າອັນຜູ້ເພິ່ນຄອມເມັນບໍ່ນີ້ຫັ້ນ? ແຕ່ຜູ້ເພິ່ນຄອມເມັນ. ໂອ້ ຄິດວ່າເຂົາຊິມາຈັບມາກຸມເອົາອີ່ຫຼີຊະດອກ. ໂອ້ ເພິ່ນຄອມເມັນເນາະ ເພິ່ນຄອມເມັນວ່າ ຖ້າບ່າວນົງຍັງທຸຣັງ ທຸຣັງ ທຸຣັງ ແປວ່າ ທຸຣັງ ອໍ ຍັງທະເຍີທະຍານຫັ້ນນະ. ອໍ ແປວ່າຍັງໄປມາເຮັດແບບນີ້ຢູ່. ເອີ ຍັງເຮັດແບບນີ້ຢູ່ ຊິແຈ້ງຕຳຫຼວດລາວ. ໂອ້ ແຈ້ງຕຳຫຼວດລາວເລີຍ. ເອີ ຊິໄປແຈ້ງສະຖານທູດລາວພ້ອມ. ໂອ້ໂຫ ໂອ້ ຄືວ່າຊິເກັ່ງແທ້ ຄືຊິເປັນຕາຢ້ານ. ເອີ ອັນນີ້ຄືພໍ່ຜູ້ຊື້ໃຫ້ ເພິ່ນບໍ່ໄດ້ວ່າຫຍັງ. ໂອ້ ເພິ່ນກໍບອກບ່າວນົງຕະຫຼອດວ່າ ຈົ່ງຄົບແຕ່ຄົນດີ ຈົ່ງຄົບກັບຄົນດີ. ສະຫຼຸບກໍຄື ຄົນດີກໍຄືດີໝົດນັ້ນແຫຼະເນາະ. ເອີ ກັບເພິ່ນອາດຈະເຕືອນເຮົາ ແຕ່ເຮົາບໍ່ໄດ້ ເຮົາ ບ່າວນົງຫັ້ນບໍ່ໄດ້ຂໍ. ຄືມາຖ່າຍມື້ວານນີ້ນະ ບ່າວນົງ ພໍ່ເພິ່ນຕິດຕໍ່ມາແລ້ວ. ໂອ້ ຕອນບ່າວບາງມາຖ່າຍຕອນແລງ ຕອນເຢັນ ຕອນ ຕັ້ງແຕ່ກ່ອນມື້ນັ້ນພຸ້ນເນາະ. ແມ່ນ ເພິ່ນຕິດຕໍ່ມາແລ້ວ ເພາະວ່າເພິ່ນມາເຫັນຄລິບບ່າວບາງ. ບ່າວນົງຊີ້ແຈງແລ້ວຄລິບໜຶ່ງ ຖ້າຍັງບໍ່ຊັດເຈນກໍໄປຟັງອີກຄລິບໜຶ່ງ ຕົວມອບໂທລະສັບໃຫ້ ຖ້າບໍ່ຟັງອີກ ມາຟັງຄລິບນີ້ ເປັນຄລິບທີສາມ ເປັນຄລິບທີສາມ. ເອີ ນະ ເອີ ນີ້ແຫຼະທຸກຄົນ ມີເຈດຈຳນົງ ມີຈິດມີໃຈຢາກໃຫ້ ເພາະວ່າບາງຄົນເຂົາຄິດວ່າບ່າວນົງ ຍົວະໃຫ້ພໍ່ເພິ່ນຊື້ໃຫ້ ຫຼໍ່ໃຫ້ພໍ່ເພິ່ນຊື້ໃຫ້. ເຂົາຄິດຈັ່ງຊີ້ ຄົນທີ່ບໍ່ເຫັນ ຄົນທີ່ບໍ່ໃຫ້ ເຂົາຊິຄິດຈັ່ງຊີ້. ຄົນທີ່ເຂົາໃຫ້ ເພິ່ນຈະບໍ່ໄດ້ຄິດ ແລະ ເພິ່ນຈະບໍ່ເວົ້າ. ແປວ່າເພິ່ນເຫັນແລ້ວກະ ຂ້ອຍມີໃຈຢາກຊື້ໃຫ້. ແມ່ນ ກໍເພາະເພິ່ນເຄີຍຊ່ອຍ ແລະ ເພິ່ນກໍສົງສານມາຕະຫຼອດ ກໍເພິ່ນຢາກຊ່ອຍ. ກໍມີອີກຜູ້ໜຶ່ງວ່າ ຄືບໍ່ຫ້າມ ມັນຫ້າມໄດ້ບໍ່? ເພິ່ນຢາກໃຫ້ ເຮົາຫ້າມໄດ້ບໍ່? ໂອ້ ຫ້າມບໍ່ໄດ້ເດ້ເນາະ. ຄືກັນກັບ ຄືບ່າວນົງຢາກເອົາອີ່ຫຍັງບາງຢ່າງໃຫ້ບ່າວບາງນີ້ນະ. ເອົາບ່າວບາງ ຂ້ອຍໃຫ້ເຈົ້າ ວ່າຊີ້ນະ. ແລ້ວກໍເພິ່ນເປັນຜູ້ໃຫຍ່ ເຮົາຊິໄປຫ້າມຈະໄດ້. ຖ້າວ່າ ຖ້າເພິ່ນປຶກສາ ອັນນີ້ຊິໃຫ້ຄຳແນະນຳໄດ້. ແຕ່ເພິ່ນບໍ່ໄດ້ເວົ້າຈັ່ງຊັ້ນ. ກໍຄືບາງຄົນເຂົາກໍປຶກສານຳບ່າວນົງ ໂຕໃດຈຳເປັນ ໂຕໃດບໍ່ຈຳເປັນ ອັນນີ້ອະທິບາຍໃຫ້ຟັງໄດ້. ແລ້ວເພິ່ນຊິຟັງຫຼືບໍ່ຟັງ ກະອີກແບບ ອີກແບບໜຶ່ງນະ. ໂຕນີ້ກໍຄືຈັ່ງຊີ້ເດີທຸກຄົນເດີ. ນີ້ແມ່ນວ່າຍົວະເນາະ ບໍ່ແມ່ນວ່າຍົວະ ຫຼືວ່າໄປຫຼອກລວງເພິ່ນເດ້. ອັນນີ້ແຫຼະ ບາງຄົນຍັງບໍ່ເຂົ້າໃຈເນາະ. ເພິ່ນຢາກໃຫ້ກໍຄືເພິ່ນຢາກໃຫ້ຫັ້ນແຫຼະທຸກຄົນ. ແມ່ນ. ແຕ່ເຮົາກໍຄືແບບມາຖ່າຍນີ້ແມ່ນວ່າຢາກໃຫ້ເຫັນຊີວິດຂອງເຂົາ. ສົມມຸດວ່າມັນໜັກໜາແລ້ວເນາະນີ້ ຄືແບບວ່າ ມັນຢາກໄດ້ໂທລະສັບນີ້ ມັນຢາກໄດ້ໄປເຮັດອີ່ຫຍັງປະມານນີ້ ຊຸມເຮົາກໍມາຖາມເນາະ. ແມ່ນ. ບໍ່ແມ່ນວ່າຊິມາຍົວະວ່າ ເຈົ້າຕ້ອງຊື້ໂທລະສັບ ຕ້ອງເອົາໂທລະສັບນຳເພິ່ນໄດ໋ ບໍ່ເດີທຸກຄົນ. ອັນນີ້ບໍ່ເຄີຍຍົວະເດ້ ອັນນີ້ໄດ໋. ກໍເຮົາກໍໄດ້ຖາມນາງລອຍໄປແລ້ວແຫຼະ ເຮົາກໍເຫັນ FC ວ່າບ່າວບາງເປັນຄົນຍົວະຫັ້ນນະ. ບ່າວບາງກໍໄດ້ມາຖາມແລ້ວແຫຼະ ຖາມນາງລອຍດ້ວຍປາກເລີຍ. ນາງລອຍກໍວ່າ ເຮົາບໍ່ໄດ້ຍົວະ ແບບວ່ານາງລອຍຢາກໄດ້ເອງ ວ່ານີ້ນະ. ເພາະລາວເວົ້າອອກແຕ່ປາກລາວເອງເດ້. ບໍ່ແມ່ນວ່າບ່າວບາງຊິວ່າປິດກ້ອງແຫຼະ ນາງລອຍເຈົ້າຕ້ອງຍົວະເອົາອັນນັ້ນອັນນີ້ຫັ້ນນະ. ບາງຄົນຍັງບໍ່ເຂົ້າໃຈເນາະ. ແມ່ນ. ກັບເມື່ອກີ້ນີ້ເວົ້າຢູ່ ນາງລອຍມັກບ່າວນົງບໍ່? ບໍ່ແມ່ນລູກເຫັນ ເປັນໃຈ ເຫັນໃຈບໍ່? ເວົ້າໃຫ້ນາງລອຍຢູ່ເມື່ອກີ້ນີ້. ມັກ ຄັນລາວມັກກໍເລື່ອງຂອງລາວ. ບ່າວນົງບໍ່ໄດ້ສົນ. ກໍດີແລ້ວ ມີຜູ້ມັກເນາະ. ມີຜູ້ຊັງແລ້ວມັນບໍ່ດີເດ້ໂຕນີ້. ຖ້າມີຜູ້ຊັງກໍບໍ່ດີ. ມີຜູ້ຊັງມັນບໍ່ດີທຸກຄົນ. ມີຜູ້ຮັກກໍດີແລ້ວ. ອ້າວ ມື້ນີ້ ມີຫຼາຍຄອມເມັນນະ ໄປອ່ານໂລດຄລິບລ່າສຸດຂອງບ່າວນົງ ພາຍໃນມື້ນີ້. ກໍຈະໄດ້ບ່າວນົງປ່ອຍຄລິບໄປ ກໍເຮົາໄປເບິ່ງທຸກຄົນ. ແຕ່ວ່າພໍ່ແມ່ພີ່ນ້ອງຜູ້ນີ້ກໍແປກຢູ່ ຫຼາຍເທື່ອກໍບໍ່ເຫັນຄອມເມັນເດ້. ແຕ່ເຫັນອັນຄລິບແບບນີ້ ຄອມເມັນ ຄືວ່າຄັນມືໂລດ. ຄືຄັນວ່າຄັນມືໂລດນະ. ອັນຕອນວ່າເຮົາໄປຊ່ອຍນະ ຄືບໍ່ເຫັນວ່າຍິນດີ. ດີໃຈດ້ວຍນະ ດີໃຈດ້ວຍ ບໍ່ເຫັນ. ອັນແບບນີ້ນີ້ແມ່ນວ່າຢາກ ພ້ອມທີ່ຈະຄອມເມັນ ພ້ອມທີ່ຈະສະແດງຄວາມຄິດເຫັນແບບນຳໆເລີຍ. ແມ່ນ. ແຕ່ວ່າຜູ້ໃຫ້ກຳລັງໃຈມາຕະຫຼອດນະມີຫຼາຍ. ມັນກໍສະແດງເຖິງຈິດໃຈເຮົາແດ່ຫັ້ນແຫຼະເນາະ. ແມ່ນ. ເພາະວ່າເຮົາ ຈິດໃຈສັ່ງ ມືມັນກໍໄດ້ທຳງານ. ແມ່ນ. ກໍຈັ່ງໃດກໍຂໍແຕ່ວ່າຄອມເມັນໃນທາງທີ່ດີນະ ພໍ່ແມ່ພີ່ນ້ອງເນາະ. ເຮົາກໍຮັບຊົມໄປນຳກັນ ແລ້ວກໍຄອມເມັນໄປໃນທາງທີ່ດີ ແບບວ່າຕັກເຕືອນກັນຊະເນາະ. ບໍ່ຊ້ຳເຕີມກັນທຸກຄົນ ເພາະວ່າເຮົາທຸກຄົນນະ ມັນຢູ່ບໍ່ຮອດ 100 ປີດອກ ຈັ່ງໃດກໍຕາຍປະກັນແຫຼະ. ທີ່ຈິງນະ ເພິ່ນຕັກເຕືອນນັ້ນກໍຖືກແລ້ວ ດີແລ້ວ. ແມ່ນເດ້. ແຕ່ວ່າຊິມາໂທດແຕ່ເຮົາຫັ້ນບໍ່ໄດ້. ໄມ່ໄດ້ເດ້ ໂຕນີ້ໄດ້. ມັນຕາມຟັງນີ້ ຄອມເມັນຫຼາຍນີ້ ມັນຄືໂທດແຕ່ເຮົາ. ແມ່ນ ໂທດແຕ່ເຮົາ ເປັນຍ້ອນເຮົາ. ຈັ່ງນັ້ນກໍວ່າ ເປັນຍ້ອນມາຖ່າຍຄລິບຊັ້ນຊີ້ເນາະ. ແມ່ນ. ສ່ວນຫຼາຍກໍຊິແບບນັ້ນແຫຼະ. ອັນນີ້ກໍປົກກະຕິກໍມາຖ່າຍຢູ່ແລ້ວ ແຕ່ວ່າເຮົາກໍບໍ່ໄດ້ວ່າ ບ່າວນົງມາຖ່າຍກໍບໍ່ໄດ້ວ່າຍົວະຫຼໍ່ໃຫ້ເພິ່ນຢາກໄດ້ນັ້ນຢາກໄດ້ນີ້. ແມ່ນເລີຍທຸກຄົນ. ເຫັນບໍ່ ເກືອບຕົກໃສ່ຫົວ. ອ່ະ ສ່ຳນັ້ນແຫຼະບ່າວນົງເອີຍ. ບ່າວນົງກໍຊິໄປວຽກຕໍ່ນະທຸກຄົນ. ໂດຍ ໂອເຄ ສະບາຍດີບ່າວນົງ. ສະບາຍດີ. ໂດຍ ຈັກເພິ່ນໄປທາງໃດແລ້ວນີ້ກໍໄດ້ ຢູ່ພຸ້ນບໍ່? ກໍແບບນີ້ແຫຼະທຸກຄົນ. ໂຕເປີດເພງຂຶ້ນມາເລີຍທຸກຄົນ ອັນນີ້.